ຖືວ່າທ້າຍສຸດ ສຸດທ້າຍນີ້ກໍບໍ່ມີຫຍັງ ກໍຄືຢາກຝາກໄປທາງຄອບຄົວເດີ ແລ້ວກໍດຳລົງຊີວິດຕໍ່ໄປ ຖືວ່າສັງຄົມເຮົາໄດ້ຊ່ວຍເຫຼືອເຂົ້າມາ ກໍເຮົາກໍຕອບບຸນແທນຄຸນຂອງສັງຄົມນີ້ເດີ ທຳຄວາມດີຫັ້ນແຫຼະ ເຮົາສ້າງອັນ ເອີ້ນວ່າສ້າງອັນປະໂຫຍດບໍ່ໄດ້ກໍມັນບໍ່ໃຫ້ສ້າງບັນຫາເນາະ ພີ່ນ້ອງ. ເອົາໂລດແຫຼະ ມັນຈະໜຶ່ງສອງຕົວໃດ. ສະບາຍດີເພື່ອນໆ ຂອງມາແລ້ວເພື່ອນເດີ ເພື່ອນເດີ ມື້ນີ້ມາແລ້ວຊິມາອັນ ເຮັດຄລິບເປັນອັນໃຫ້ພີ່ນ້ອງເຫັນອັນເຖິງຜົນງານຂອງພີ່ນ້ອງທີ່ອັນໃຫ້ຄວາມຊ່ວຍເຫຼືອເຂົ້າມາເດີ ເພື່ອນເດີ ຄືວ່າຜູ້ປ່ວຍນີ້ແມ່ນໄດ້ຮັບການຮັກສາໄດ້ດີແລ້ວພີ່ນ້ອງ ດີຕັ້ງແຕ່ບາດແຕ່ແຜບັດນີ້ ແຕ່ວ່າຍັງຂັ້ນຕອນໂຕບໍ່ໄດ້ເວົ້າສັນຍາກັບພີ່ນ້ອງວ່າຊິເຮັດເຮືອນເດີ ເພື່ອນເດີ ເຮັດເຮືອນ ເພາະວ່າເງິນຕົກຢູ່ອັນທັງເບິດສະຫຼຸບຕະກີ້ມັນ 37 ລ້ານ 316,000 ເດີ ເພື່ອນເດີ. ຫຼັງຈາກປິ່ນປົວຫາຍດີອອກມາແລ້ວນະ ເງິນຍັງເຫຼືອຢູ່ແມ່ນ 11 ລ້ານ 11 ລ້ານ 316,000 ເດີ ເພື່ອນເດີ. ບັດນີ້ຊິມາບໍລິຫານຢູ່ໃນນີ້ ຖືວ່າຄືສັງກະສີນີ້ກໍແມ່ນເສຍຫຼາ ທັງປັ້ນມັນເພິ່ນຊ່ອຍພີ່ນ້ອງ ເປັນໄມ້ເປັນຕໍນີ້ກໍແມ່ນ ຄືທາງພໍ່ໃຫຍ່ສີຈັນ ເພິ່ນ 31 ແຜ່ນ ອາສາຊ່ອຍຕອນມືເລື່ອຍພີ່ນ້ອງ ຊື້ແຕ່ນ້ຳມັນເດີ ເພື່ອນເດີ ກັບຄ່າກະໂປງກະເພເລັກນ້ອຍ ໂຕນີ້ກໍເປັນຂອບໃຈນຳພີ່ນຳນ້ອງ. ບັດນີ້ຊິມາ ທາງເອື້ອຍເພິ່ນນີ້ຊິມາມອບເງິນ ຖືວ່າເງິນນີ້ຊິມອບໃຫ້ເບິດເດີ ເພື່ອນເດີ ບັດນີ້ເດີ ຖືວ່າບໍລິຫານເລື່ອຍໄມ້ເລື່ອຍຕອກທັງເບິດ ກິນຢາຍັງເຫຼືອເງິນຢູ່ 8 ລ້ານເນາະ 8 ລ້ານ 316,000 ເດີ ເພື່ອນເດີ ເພິ່ນຊິມາມອບໃຫ້ຄອບຄົວເພິ່ນ ເພິ່ນພີ່ນ້ອງ ຖືວ່າເຮືອນນີ້ມັນແລ້ວແລ້ວພີ່ນ້ອງ ວັນນີ້ຖືວ່າມື້ນີ້ມັນ ມື້ນີ້ວັນທີ 19 ທີ 19 ເດີ ເພື່ອນເດີ ມື້ນີ້ຕອນເຊົ້າວັນທີ 19 ແຕ່ວ່າຕອນແລງວັນທີ 19 ນີ້ຊິໄດ້ໃຫ້ຂຶ້ນຢູ່ເລີຍເດີ ເພື່ອນເດີ ຖືວ່າມື້ນີ້ເປັນມື້ແລ້ວ ແຕ່ວ່າບັດນີ້ກໍທາງເອື້ອຍເພິ່ນຊິມອບເງິນໃຫ້ທາງຄອບຄົວ ເຮັດບໍ່ ເຮັດບໍ່ນີ້ ຖືວ່າມອບນີ້ມັນ 8 ລ້ານ 316,000 ເດີ ເພື່ອນເດີ ໂຕແສນເພິ່ນ ໂຕ 16,000 ນີ້ໄປເລີຍເນາະ ຊິໃຫ້ ໂຕນີ້ມັນຊິໃຫ້ເພິ່ນບັນເທົາທຸກເດີ ເພື່ອນເດີ ແລ້ວກະການປິ່ນປົວເມຍໄປພ້ອມ ລ້າງບາດແຜ ແລ້ວກະຊິແນະນຳເພິ່ນໄປຊື້ເຂົ້າ ຊື້ເຂົ້າສານ ແລ້ວເປັນດອກຟືນດອກໄຟ. ແຕ່ວ່າກໍມີພີ່ນ້ອງຜູ້ທີ່ຢາກຊ່ອຍເຫຼືອ ອັນບໍ່ວ່າຊິເປັນອັນໝໍ້ເຂົ້າໝໍ້ແກງ ໝໍ້ແລງແກງງາຍ ເປັນສາດບານອີ່ຫຍັງທຸກຢ່າງ ເຄື່ອງໃຊ້ໃນຄອບຄົວນີ້ກໍ ໂຕນີ້ຄອບຄົວເພິ່ນຍັງນ້ອມຮັບຢູ່ເດີ ພີ່ນ້ອງເດີ. ຄັນວ່າມີພີ່ນ້ອງທີ່ສົນໃຈຢາກມີຄວາມເມດຕາສົງສານ ຢາກມາຊ່ອຍເຫຼືອ ກໍເພິ່ນຍັງຍິນດີຕ້ອນຮັບຕະຫຼອດເວລາເດີ ພີ່ນ້ອງເດີ. ແຕ່ວ່າທາງບັນຊີຍັງແມ່ນບອກບໍ່ແລ້ວ ປິດແຕ່ດົນແລ້ວ. ແລ້ວກໍຂອບໃຈພີ່ນ້ອງທັງຝັ່ງໄທເຮົາ ແລ້ວກໍຝັ່ງລາວ ຖືວ່າຢູ່ທົ່ວໂລກເລີຍພີ່ນ້ອງ ທີ່ເພິ່ນຄອມເມັນເຂົ້າມາວ່າຢາກຊ່ອຍ ເພິ່ນກໍວ່າຂໍ QR code ແດ່ວ່າແຫຼະ. ທາງຝັ່ງໄທເພິ່ນກໍວ່າຂໍ QR ໜ່ອຍຄັບ ແຕ່ວ່າຕອນນີ້ມັນບໍ່ໄດ້ປິດ ປິດຕັ້ງແຕ່ວັນທີ 11 ເດືອນ 2 2025 ແຕ່ເວລາ 11 ໂມງ ປິດເລີຍ ແຕ່ເພິ່ນມັນບໍ່ໄດ້ຮັບເລີຍພີ່ນ້ອງ. ແຕ່ວ່ານີ້ມັນຢູ່ມອບເລີຍຊະ ຫຼາຍເລີຍ ຫຼາຍໂພດ ຄົນກໍມັກເວົ້າແດ່ບັດນີ້ພີ່ນ້ອງ. ໂຕນີ້ມັນຈຳນວນ 8 ລ້ານ 316,000 ມັນຖືວ່າເສັດ ນຳເຈົ້າຂອງບັນຊີມັນເບິດເດີ ພີ່ນ້ອງເດີ ຮຽບຮ້ອຍທັງເບິດ ເສັດສັບ ມັນຖືວ່າຕອນນີ້ມັນຖືວ່າ ບໍ່ໄດ້ຂໍສົ່ງໃຫ້ທາງສັງຄົມຄືນເດີ ພີ່ນ້ອງເດີ ຖືວ່າບໍ່ໄດ້ເຮັດກັບແຕ່ລະວັນ ພ້ອມທັງຄະນະຕ່າງໆ ເພິ່ນກໍມາສົມທົບ ຖືວ່າໄດ້ເຮັດສຸດໜ້າທີ່ເດີ ພີ່ນ້ອງເດີ ເພື່ອມອບໃຫ້ ຖ້າວ່າເມື່ອໜ້າເມື່ອໃນ ຄັນວ່າພີ່ນ້ອງຍັງມີຄວາມເມດຕາສົງສານ ຖ້າວ່າເພິ່ນວ່າບໍ່ດີຂຶ້ນ ຫຼືວ່າມີຄວາມຕ້ອງການອື່ນ ຈັ່ງຊິຄວນຄິດໃໝ່ເດີ. ຈະໄດ້ກັບພີ່ນ້ອງຢ່າຖິ້ມກັນມາພີ່ນ້ອງ ເພາະວ່າຄອບຄົວນີ້ມັນແບບວ່າໜ້າສົງສານດີເດີ ເພິ່ນເດີ. ເອົາ ຖືວ່າເຮືອນມັນແລ້ວເດີ ເພິ່ນເດີ ແລ້ວສ່ຳ ເອີ້ນວ່າສ່ຳຜູ້ຢູ່ໄດ້ພີ່ນ້ອງ ແຕ່ບໍ່ສົມບູນ ແຕ່ວ່າແປ້ນກໍບໍ່ພໍ ແປ້ນອີ່ຫຍັງ ແຕ່ວ່າກໍອັນພໍໄປກ່ອນ ໃສ່ຂາຍາງ ບໍ່ໄດ້ແອ້ມເພີ່ມເດີ ແຕ່ວ່າສ່ຳນີ້ກໍຖືວ່າພໍຄວນເດີພີ່ນ້ອງ. ຕ້ອງຂອບໃຈພີ່ນ້ອງຫຼາຍໆ ແຕ່ວ່າມື້ນີ້ມັນຍໍບາງເຊົ້າ ຕອນເຊົ້າມາແລ້ວ ລຸກແຕ່ເດິກ ບໍ່ທັນໄດ້ປ່ຽນເຄື່ອງ ຕອນໃສ່ເຄື່ອງແບບເດີພີ່ນ້ອງ ມານີ້ມັນວ່າຍໍຕອນເຊົ້າເດີພີ່ນ້ອງເດີ ຕອນເຊົ້າວັນທີ 19 ແຕ່ວ່າຕອນແລງວັນທີ 19 ຖືວ່າເພິ່ນຂຶ້ນຢູ່ຂຶ້ນເຊົາ ຖືວ່າໄດ້ຍ້າຍຂຶ້ນເລີຍພີ່ນ້ອງ. ຖືວ່າພີ່ນ້ອງເພິ່ນກະຕ່າງຫາລາຍຕ່າງຊາວບ້ານເດີພີ່ນ້ອງເດີ ມາຊ່ອຍ ກຳລັງແລ້ວພີ່ນ້ອງ ກຳລັງແລ້ວ ຄຸມເຕັມທີ່ເບິດມື້ມື້ນີ້. ຖືວ່ານີ້ມັນ ໂຕນີ້ຈັ່ງມາຂອບໃຈນຳພີ່ນຳນ້ອງທີ່ອັນເປັນຫ່ວງເປັນໃຍທາງຄອບຄົວເພິ່ນເດີ ເພິ່ນເດີ. ຖືວ່າກະມັນສົມບູນເຕີບພີ່ນ້ອງ ສົມບູນເຕີບ ແຕ່ວ່າກະຍັງຮັກສາຟື້ນຟູຢູ່ ແພດໃກ້ໆເພິ່ນກະລ້າງບາດລ້າງຫຍັງໃຫ້ ມີການສັກບານສັກຢາ ອັນເອີ້ນວ່າສະໝານແຜເດີ ເພິ່ນເດີ. ມັນ ທາງຄອບຄົວເພິ່ນນີ້ກໍແມ່ນດີໃຈພີ່ນ້ອງ ມີຄວາມດີໃຈ. ກໍເລີຍເວົ້າມື້ນັ້ນວ່າ 3 ແມັດຄູນ 4 ບໍ່ແມ່ນເດີພີ່ນ້ອງເດີ ເປັນ 5 ແມັດຄູນ 4 ແມັດເດີພີ່ນ້ອງເດີ ຍາວ 5 ແມັດ ກວ້າງ 4 ແມັດ ສົມຄວນເຕີບພີ່ນ້ອງ. ແຕ່ວ່າເບິ່ງໃນຮູບນີ້ ເບິ່ງໃນກ້ອງນີ້ມັນຊິນ້ອຍພີ່ນ້ອງ ແຕ່ວ່າ 5 ແມັດຄູນ 4 ແມັດກໍບໍ່ທຳມະດາເດີພີ່ນ້ອງເດີ ໃສ່ ໂຕນີ້ມັນບໍ່ໄດ້ຈະມາຂອບໃຈອັນທຸກພາກສ່ວນເດີພີ່ນ້ອງເດີ ທຸກພາກສ່ວນທີ່ອັນແບບວ່າ ໄດ້ຊ່ວຍເຫຼືອເຂົ້າມາເດີ ບໍ່ວ່າຊິເປັນທາງໂອນທາງບັນຊີ ກໍວ່າຊິເປັນທາງມາຊ່ວຍເຫຼືອຢູ່ເຮືອນກ່ອນເດີ ບໍ່ວ່າເປັນ ແລ້ວກະມີຄືສັງກະສີນີ້ມັນເສຍຫຼາຍ ຄວາມຮັກ ຊ່ວຍເຫຼືອ ຂອບໃຈເດີ ແລ້ວກໍຂອບໃຈພີ່ນ້ອງຜູ້ທີ່ໂອນຊ່ວຍທາງບັນຊີເດີ ຈຳນວນ 37 ລ້ານປາຍ ຊ່ວຍເຫຼືອຢູ່ເຮືອນກັບຊານ ພາກສ່ວນ ລວມແລ້ວ ລວມພາກສ່ວນເດີ ທີ່ໃຫ້ຄວາມຊ່ວຍເຫຼືອເຂົ້າມາ ກໍຖືວ່າສຳເລັດແລ້ວພີ່ນ້ອງ ຖືວ່າມອບໃຫ້ຄອບຄົວເດີ ຖືວ່າເງິນຂອງເຊົາຫັ້ນ ຖືວ່າມອບໄປແລ້ວ ສຳເລັດແລ້ວ ນຳມາແລ້ວພີ່ນ້ອງ ເຫຼືອຢູ່ 8 ລ້ານປາຍ ຄອບຄົວເພິ່ນໄດ້ເອົາໄປ ຖືວ່າກໍຕ້ອງທຸກປີພີ່ນ້ອງ ຖືວ່າເຮືອນນີ້ມັນຊ່ຳນີ້ເດີພີ່ນ້ອງເດີ ແປນທັງສີແລ້ວ ທັງຂ້າງນີ້ມັນ ທັງຂ້າງແຮມແປນ ພຽງເລິກນີ້ ໄດ້ເຂົ້າຕັ້ງໄປ ບໍ່ໄດ້ຢູ່ໄປພີ່ນ້ອງ ແຕ່ວ່າກໍດີກວ່າຫຼາຍພີ່ນ້ອງ ດີກວ່າຫຼາຍສິບເທື່ອພຸ້ນແຫຼະ ເອົາກະເປົາເດີພີ່ນ້ອງເດີ ໂຕນີ້ມັນໄດ້ຈາກພີ່ນ້ອງ ທຸກພາກສ່ວນທີ່ອັນຊ່ວຍເຫຼືອເຂົ້າມາເດີພີ່ນ້ອງເດີ ໂຕນີ້ກໍມັນມອບໃຫ້ທັງຄອບຄົວເພິ່ນ ບັດນີ້ຖືວ່າ ແລ້ວກໍວ່າແລ້ວກໍຂໍຂອບໃຈນຳສັງຄົມພີ່ນ້ອງທີ່ໃຫ້ຄວາມມັນເຂົ້າມາ ແຕ່ວ່າແນວໃດກໍມັນບໍ່ແລເຮັດຕາມສັນຍາເດີພີ່ນ້ອງເດີ ບໍ່ແລຄືສັນຍາກັບພີ່ນ້ອງວ່າ ໄປໂຮງໝໍແລ້ວ ຖ້າເງິນຍັງເຫຼືອ ມັນບໍ່ແລຊິເຮັດຈັດການບ່ອນຢູ່ບ່ອນເຊົາໃຫ້ຈັກເລັກຈັກໜ້ອຍ ໂຕນີ້ມັນບໍ່ແລ ຂອບໃຈພີ່ນ້ອງຫຼາຍໆທີ່ອັນເອີ້ນວ່າຊ່ວຍເຫຼືອເຂົ້າມາ. ເອົາ ຖືວ່າທ້າຍສຸດ ສຸດທ້າຍນີ້ກໍບໍ່ມີຫຍັງ ກໍຄືຢາກຝາກໄວ້ທາງຄອບຄົວເດີ ແລ້ວກໍດຳລົງຊີວິດຕໍ່ໄປ ກໍຄືວ່າສັງຄົມເຮົາໄດ້ຊ່ວຍເຫຼືອເຂົ້າມາ ກໍເຮົາກໍຂອບບຸນແທນຄຸນຂອງສັງຄົມນີ້ເດີ ທຳຄວາມດີຫັ້ນແຫຼະ ເຮົາສ້າງອັນເອີ້ນວ່າສ້າງອັນປະໂຫຍດບໍ່ໄດ້ກໍມັນບໍ່ໃຫ້ສ້າງບັນຫາເນາະພີ່ນ້ອງ ຕົວນີ້ມັນ ແຕ່ແລກກໍຄືວ່າຝາກນຳສັງຄົມເດີ ເດີ ຖ້າວ່າເຮັດໃຫ້ເພິ່ນແລ້ວສ່ຳນີ້ ມື້ໜ້າມື້ໃນກໍຍັງໄປບໍ່ລອດຢູ່ ຍັງຝາກນຳສັງຄົມເບິ່ງແຍງຢູ່ເດີ ຄັນວ່າຜູ້ສົນໃຈຢາກມາຊ່ອຍ ບໍ່ຊິເປັນເຂົ້າກິນທຸກຢ່າງເດ້ພີ່ນ້ອງ ບໍ່ມີແທ້ ແທ້ຊື່ ຫຼືວ່າເພື່ອທີ່ນອນ ບໍ່ຫຍັງ ແມ່ນລໍຄວາມຊ່ວຍເຫຼືອຢູ່ເດີ ຄັນວ່າພີ່ນ້ອງຢາກມາຊ່ວຍເຫຼືອກໍພວກເພິ່ນກໍຍັງຍິນດີ ຖືວ່າຫຼາຍ ນອກຈາກຄຳວ່າຂອບໃຈຂອງພີ່ຂອງນ້ອງທີ່ຊ່ວຍເຫຼືອເຂົ້າມາ ມັນຢ່າງມະຫາສານເດີ ເດີ ໃຈຂອງພີ່ຂອງນ້ອງມັນເປັນສິ່ງທີ່ປະເສີດ ສຳລັບເຮົານີ້ ຍັງທີ່ວ່າເຂົາວ່າມັນຂອບໃຈເດີ.